ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງປະທຸມພອນ ຄັ້ງທີ 4 ສະໄໝທີ 9. ວັນທີ 29 ເດືອນຕຸລາ ປີ 2025 ນີ້ ທີ່ເມືອງປະທຸມພອນ ແຂວງຈຳປາສັກ ໄດ້ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 4 ສະໄໝທີ 9 ຢ່າງຈົບງາມ ພາຍຫຼັງທີ່ໄດ້ດຳເນີນມາແຕ່ວັນທີ 28 ເດືອນຕຸລາ ປີ 2025 ທີ່ຫ້ອງປະຊຸມວ່າການເມືອງ ໂດຍການເປັນປະທານຂອງສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ ເລຂາຄະນະບໍລິຫານພັກເມືອງ. ເປັນກຽດເຂົ້າຮ່ວມກອງປະຊຸມຄັ້ງນີ້ ມີສະຫາຍ ປະດິດ ມະນະລັດສະໝີ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາພັກຮາກຖານກຸ່ມ, ບາດໃຫຍ່, ສຳນັກງານ, ເລຂາໜ່ວຍພັກ, ຫ້ອງການເຂົ້າຮ່ວມຢ່າງພ້ອມພຽງ. ກອງປະຊຸມໄດ້ເຊື່ອມຊຶມກ່ຽວກັບການນຳພາຊີ້ນຳ ແລະ ການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງໄລຍະ 9 ເດືອນທີ່ຜ່ານມາ ແລະ ທິດທາງແຜນການ 3 ເດືອນທ້າຍປີ 2025, ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 9 ເດືອນທີ່ຜ່ານມາ ປີ 2025 ແລະ ການຈັດຕັ້ງປະຕິບັດວາລະຂອງແຂວງຕາມເນື້ອໃນວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຕິດພັນກັບການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ສອຈ ມະຕິຂອງຄະນະເລຂາທິການສູນກາງພັກ ສະບັບເລກທີ 194/ຄລສພ ວ່າດ້ວຍການຮັບຮອງຄະນະພັກແຂວງຈຳປາສັກ ສະໄໝທີ 9, ມະຕິວ່າດ້ວຍການແບ່ງງານ, ແບ່ງຄວາມຮັບຜິດຊອບຂອງຄະນະບໍລິຫານງານພັກແຂວງຈຳປາສັກ ສະໄໝທີ 9, ເອກະສານຂອງກົມການເມືອງສູນກາງພັກ ສະບັບເລກທີ 26/ກມສພ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຈຳປາສັກຊຸດທີ 3, ແຈ້ງການຂອງຄະນະຈັດຕັ້ງສູນກາງພັກ ສະບັບເລກທີ 1844/ຄຈສພ ກ່ຽວກັບມອບໝາຍບຸກຄະລາກອນທີ່ເປັນກຳມະການຄະນະກຳມະການປົກຄອງແຕ່ລະຂັ້ນ, ແຜນດຳເນີນງານຂອງຄະນະບໍລິຫານງານພັກເມືອງ ສະໄໝທີ 9 ປີ 2025-2029 ສະບັບປັບປຸງ. ຈາກນັ້ນ, ບັນດາຜູ້ທີ່ເຂົ້າຮ່ວມກອງປະຊຸມ, ໂດຍສະເພາະແມ່ນຫ້ອງການອ້ອມຂ້າງເມືອງ, ກໍໄດ້ຜັດປ່ຽນກັນຂຶ້ນລາຍງານ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ຊີ້ແຈງຕໍ່ຄຳຖາມຈໍ້ຈີ້ມຂອງປະທານກອງປະຊຸມ ແລະ ບັນຫາຕ່າງໆທີ່ຖືກນຳມາສະເໜີ. ໃນຕອນທ້າຍຂອງກອງປະຊຸມ, ສະຫາຍ ສົມຈິດ ແພງສະຫວັດ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງ ກໍໄດ້ມີຄຳເຫັນໂອ້ລົມ ເຊິ່ງໄດ້ສະແດງຄວາມເຊື່ອໝັ້ນ ແລະ ຮຽກຮ້ອງບັນດາສະຫາຍຜູ້ແທນທີ່ເຂົ້າຮ່ວມກອງປະຊຸມທັງໝົດ ຈົ່ງໄດ້ພ້ອມກັນຍົກສູງຄວາມຮັບຜິດຊອບທາງດ້ານການເມືອງ, ເຊີດຊູຄວາມເປັນເຈົ້າການ ແລະ ຄວາມເປັນແບບຢ່າງທີ່ດີນຳໜ້າໃຫ້ສູງຂຶ້ນ ເພື່ອສືບຕໍ່ນຳພາຊີ້ນຳ ເຮັດໃຫ້ບັນດາຄາດໝາຍສູ້ຊົນຕ່າງໆທີ່ວາງອອກໄດ້ຮັບຜົນສຳເລັດອັນຈົບງາມ. 139 ສະຫາຍ, ຍິງ 59 ສະຫາຍ.